ສະບາຍດີທຸກຄົນ, ດຽວເຮົາມາຕໍ່ກັນ EP ທີ 4. ສຳລັບ EP ນີ້ ຂ້າເພິ່ນຈະມາສອນວິທີຊື້ຂາຍ USDT ໃນແອັບ Bitkick. ສຳລັບມືໃໝ່ກໍສາມາດເຮັດໄດ້ ຖ້າວ່າເບິ່ງຄລິບນີ້ຈົບ. ດຽວເປັນແນວໃດນັ້ນ ເຮົາມາເບິ່ງນຳກັນ. ອັນດັບແລກໃຫ້ທຸກຄົນກົດເຂົ້າມາທີ່ແອັບ Bitkick. ຫຼັງຈາກທຸກຄົນກົດເຂົ້າມາໜ້ານີ້ແລ້ວ ໃຫ້ທຸກຄົນກົດເຂົ້າທີ່ Buy ຫຼືວ່າ Sell ຫຼືວ່າຊື້ຂາຍນະທຸກຄົນເນາະ. ຫຼັງຈາກກົດເຂົ້າມາໜ້ານີ້ແລ້ວ ໃຫ້ທຸກຄົນເສີດ ຫຼືວ່າຄົ້ນຫາ ພິມຄຳວ່າ USDT. ໂອເຄ, ຫຼັງຈາກເຮົາຄົ້ນຫາເຫັນແລ້ວ ໃຫ້ທຸກຄົນຕິກໃສ່ເລີຍ. ເມື່ອມາຢູ່ໜ້ານີ້ແລ້ວ ເຮົາຈະຊື້ເປັນຈຳນວນເງິນກີບ ແລ້ວໄດ້ເປັນ USDT. ໃຫ້ທຸກຄົນປ່ຽນບ່ອນນີ້ທຸກຄົນ ແລ້ວໃຫ້ທຸກຄົນກົດເຂົ້າມາທີ່ Fiat. ເຮົາຈະຊື້ເປັນເງິນກີບ ໃຫ້ທຸກຄົນກົດໃສ່ກີບ. ດຽວມື້ນີ້ຄຳເພິ່ນຈະມາຊື້ໃຫ້ທຸກຄົນເບິ່ງເປັນກໍລະນີສຶກສາ. ຄຳເພິ່ນຈະບໍ່ຊື້ຫຼາຍເນາະ. ໃນຮອບນີ້ຄຳເພິ່ນຈະຊື້ຢູ່ທີ່ 350,000 ທຸກຄົນ, 350,000 ກີບ. ຫຼັງຈາກໃສ່ຈຳນວນເງິນສຳເລັດແລ້ວ ເຮົາຈະໄດ້ຫຼຽນຢູ່ທີ່ 16 ຫຼຽນປາຍທຸກຄົນ. ໃຫ້ທຸກຄົນກົດ Next ໄປ. ຫຼັງຈາກກົດ Next ມາໜ້ານີ້ ໃຫ້ທຸກຄົນກົດເຂົ້າໄປທີ່ Verify. ເມື່ອເຮົາມາຢູ່ໜ້ານີ້ແລ້ວ ຊ່ອງທຳອິດໃຫ້ທຸກຄົນໃສ່ເລກບັນຊີທະນາຄານ JDB ເພາະວ່າການຊື້ຂາຍໃນແອັບ Bitkick ຈະຊື້ໄດ້ແຕ່ທະນາຄານດຽວ ກໍຄືທະນາຄານຮ່ວມພັດທະນາ ຫຼືວ່າ JDB. ໃຫ້ທຸກຄົນເອົາເລກບັນຊີທະນາຄານ JDB ຂອງຕົວເອງມາໃສ່ຊ່ອງທຳອິດ. ຊ່ອງທີສອງ ໃຫ້ທຸກຄົນໃສ່ເປັນເບີ. ແລ້ວຊ່ອງທີສາມ ອັນນີ້ຈະເປັນຊື່ສຳຮອງເນາະ, ທຸກຄົນໃສ່ກໍໄດ້ ຫຼືວ່າບໍ່ໃສ່ກໍໄດ້. ດຽວເຮົາມາເອົາຂໍ້ມູນມາກອກໃສ່ນຳກັນທຸກຄົນ. ໂອເຄທຸກຄົນ, ຫຼັງຈາກເຮົາໃສ່ຂໍ້ມູນສຳເລັດແລ້ວ ໃຫ້ທຸກຄົນກົດໄປທີ່ Verify ເລີຍທຸກຄົນ. ເມື່ອມາຢູ່ໜ້ານີ້ເນາະ ມັນຈະໃຫ້ເຮົາໃສ່ລະຫັດ 2FA ທຸກຄົນເນາະ ຫຼືວ່າເປັນລະຫັດ 2FA ທຸກຄົນ, ເປັນລະຫັດຫົກໂຕເນາະ ທີ່ເຮົາໄດ້ຕັ້ງ 2FA ທຸກຄົນ, 2FA ຕັ້ງແຕ່ຄລິບຜ່ານມາທຸກຄົນເນາະ. ໃຜທີ່ວ່າບໍ່ເຂົ້າໃຈກ່ຽວກັບລະຫັດໂຕນີ້ ກໍສາມາດຍ້ອນກັບໄປເບິ່ງຄລິບໂຕທີ່ຄຳເພິ່ນສອນສະໝັກຜ່ານມາເນາະ. ດຽວເຮົາຈະໄປເອົາລະຫັດ 2FA ກັນເລີຍທຸກຄົນ ຢູ່ທີ່ແອັບ Authenticator. ຫຼັງຈາກເຮົາໃສ່ລະຫັດ 2FA ສຳເລັດແລ້ວ ໃຫ້ທຸກຄົນກົດ Confirm. ເມື່ອມາຢູ່ໜ້ານີ້ທຸກຄົນ, ຖ້າວ່າເຮົາຊື້ຢູ່ທີ່ 350,000 ເນາະ ເຮົາຈະໄດ້ຢູ່ທີ່ 16 ຫຼຽນທຸກຄົນ. ແລ້ວໃຫ້ທຸກຄົນມາກົດໝາຍຕິກເນາະ, ຂ້ອຍຮັບຮູ້ ແລະ ຍອມຮັບວ່າການເຂົ້າເຖິງການບໍລິການເຫຼົ່ານີ້ທຸກຄົນ, ແລ້ວກົດການຊື້. ເມື່ອມາຢູ່ໜ້ານີ້ແລ້ວທຸກຄົນ ໃຫ້ເຮົາກົດດາວໂຫຼດ QR ຫຼືວ່າແຄປເອົາກໍໄດ້ທຸກຄົນ, ຄຳເພິ່ນຈະແຄປເອົາ. ເມື່ອເຮົາແຄປແລ້ວ ເຮົາຈະໄປຊຳລະເງິນທຸກຄົນ. ໂອເຄທຸກຄົນ, ຫຼັງຈາກເຮົາຊຳລະສຳເລັດແລ້ວເນາະທຸກຄົນເນາະ ຢູ່ທີ່ 350,000, ດຽວເຮົາຈະກັບໄປຢູ່ທີ່ Bitkick ແລ້ວໃຫ້ທຸກຄົນກົດໝາຍຄູນອອກເລີຍ. ເມື່ອມັນຂຶ້ນມາຢູ່ໜ້ານີ້ທຸກຄົນ ໃຫ້ເຮົາກົດຢູ່ທີ່ສຳເລັດແລ້ວ. ໂອເຄທຸກຄົນ ກໍຖືວ່າສຳເລັດໃນການເຮັດທຸລະກຳເນາະ. ດຽວເຮົາຈະມາເບິ່ງນຳກັນວ່າເຮົາໄດ້ USDT ບໍ່ເນາະທຸກຄົນເນາະ, ວ່າ USDT ມັນເຂົ້າກະເປົາບໍ່. ໃຫ້ເຮົາກົດເຂົ້າມາທີ່ກະເປົາເງິນ. ໂອເຄທຸກຄົນ, ກໍຖືວ່າໄດ້ເດີທຸກຄົນເດີ, ເຮົາໄດ້ມາຢູ່ທີ່ 16 ຫຼຽນທຸກຄົນ, ກໍຖືວ່າໄດ້ມາຢູ່ທີ່ 16 ຫຼຽນເນາະ. ດຽວ EP ຕໍ່ໄປທຸກຄົນ ຄຳເພິ່ນຈະມາສອນວິທີໂອນຫຼຽນຈາກ Bitkick ໄປຫາ BX Trade. ສຳລັບໃຜທີ່ຍັງເຮັດບໍ່ເປັນ ແນະນຳໃຫ້ທຸກຄົນກົດຕິດຕາມໄວ້, ດຽວ EP ຕໍ່ໄປຂ້ອຍຈະມາແນະນຳໃຫ້. ສຳລັບຄລິບນີ້ຂອບໃຈທຸກຄົນ.